ກາບສະບາຍດີເດີ ພໍ່ແມ່ພີ່ນ້ອງ FC ຝັ່ງໄທ ຝັ່ງລາວ ແລະ FC ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຕິ່ງຄືເກົ່າທຸກຄົນ. ເອີ້ນໄດ້ວ່າເນາະ ເສິກສົງຄາມດຽວນີ້ລະຫວ່າງຂະເໝນ ແລະ ປະເທດໄທເຮົາເນາະ, ເຊິ່ງເປັນ ຈະກ່າວວ່າຈັ່ງໃດທຸກຄົນ, ກ້າວຂ້າມຄຳວ່າສົງຄາມທີ່ວ່າສູ້ຮົບອັນນັ້ນໄປໄດ້ ໄປແບບວ່າ ໄປເລິກ ແບບວ່າເປັນເຮັດໃຫ້ໂລກຈົດຈຳຢ່າງໜ້າເລິກເຊິ່ງເລີຍເນາະທຸກຄົນເນາະ, ເພາະວ່າມັນບໍ່ມີວັນສິ້ນສຸດ ແລ້ວກໍບໍ່ມີ ຂະເໝນກໍຕໍ່ສູ້ ກໍບໍ່ມີການຍອມທາງຝັ່ງໄທເລີຍເນາະ, ເຖິງວ່າຈະສູ້ບໍ່ໄດ້ ແຕ່ກໍສູ້ຫັ້ນນະທຸກຄົນເນາະ. ແລ້ວກໍເຮັດໃຫ້ທາງຂະເໝນທຸກຄົນເນາະ ຂຸດຫຼຸມຝັງສົບເກືອບບໍ່ທັນເລີຍທຸກຄົນເນາະ, ມີແຕ່ວ່າທະຫານຊັ້ນຜູ້ນ້ອຍເນາະ ຈະໝູ່ຄູ່ ຫຼືວ່າທີ່ໄປນຳກັນຫັ້ນນະ ແກະເອົານຳສົບກັບມາເນາະທຸກຄົນເນາະ, ຈະຝັງແບບທຳມະດາຫັ້ນນະ, ແຕກຕ່າງຈາກພີ່ນ້ອງ ຫຼືວ່າຍາດຕິພີ່ນ້ອງນາຍພົນເນາະ ທີ່ວ່າເປັນຕະກຸນ ຫຼືວ່າພີ່ນ້ອງວຸ້ນເສັ້ນ ຫຼືວ່າພີ່ນ້ອງຊັ້ນນຳຂອງອັນປະເທດຂະເໝນຫັ້ນນະເນາະ ຈະຈັດງານພິທີ ຫຼືວ່າອະລັງການໃຫ້ສົມຄວນເນາະ, ແຕ່ວ່າແຕກຕ່າງຈາກອັນທະຫານຊັ້ນຜູ້ນ້ອຍເນາະ, ບໍ່ແຕກຕ່າງຫຍັງ ສ່ຳກັບມົດ ຫຼືວ່າປວກເນາະ ຊີວິດ ຫຼືວ່າຄຸນຄ່າທີ່ວຸ້ນເສັ້ນເບິ່ງເຫັນທະຫານຊັ້ນຜູ້ນ້ອຍເນາະທຸກຄົນເນາະ. ແຕ່ວ່າດຽວນີ້ກໍເຫັນສົ່ງກຳລັງເນາະ ສົ່ງທະຫານອີກເນາະ ເຂົ້າໄປຫັ້ນນະ, ຕິ່ງຄິດວ່າສົ່ງໄປເປັນປຸຍຊື່ໆເນາະ, ປຸຍວ່າປຸຍຊັ້ນດີເລີຍ ປຸຍຂະເໝນຫັ້ນແຫຼະທຸກຄົນເນາະ. ກໍເປັນໜ້າຕາສົງສານເດ້ທຸກຄົນເນາະ, ເພາະວ່າເຮັດໃຫ້ອັນປະຊາຊົນທີ່ວ່າສູນເສຍຄອບຄົວເນາະ, ບໍ່ວ່າຈະສູນເສຍລູກ ຫຼືວ່າຜົວທີ່ວ່າໄປສູ້ຮົບຢູ່ຊາຍແດນຫັ້ນນະເນາະ, ຮູ້ທັງຮູ້ວ່າສູ້ປະເທດໄທບໍ່ໄດ້ນະ ແຕ່ກໍຍັງສູ້ ເຖິງຂັ້ນທີ່ວ່າສູ້ແລ້ວຕຸຍຫັ້ນນະເນາະ. ທາງຂະເໝນວຸ້ນເສັ້ນຫັ້ນນະ ບໍ່ໄດ້ນຳ ບໍ່ໄດ້ເກັບຮ່າງເນາະ ສົ່ງຄືນສູ່ຄອບຄົວ, ບໍ່ໄດ້ຈັດພິທີ ບໍ່ໄດ້ເຮັດຕາມ ວ່າຈະໄດ້ໃຫ້ກຽດຄຳວ່າທະຫານຂະເໝນຫັ້ນນະເນາະ, ບໍ່ໃຫ້ກຽດເລີຍ ຈະຖິ້ມເນາະ, ຈະບໍ່ຍອມຮັບເລີຍເນາະວ່າເປັນຮ່າງ ຫຼືວ່າເປັນທາງຂະເໝນຫັ້ນນະ ຈະອ້າງວ່າໄປທາງແບບຝັ່ງປະເທດໄທເນາະ, ເພາະວ່າມັນມີກິ່ນໂຊຍ ເຮັດໃຫ້ອີກາແລ້ງແມ່ນຫຍັງມາສັບມາຕອດກິນ ຈົນຈື່ໜ້າຈື່ຕາຮ່າງບໍ່ໄດ້ຫັ້ນນະເນາະ. ແຕ່ວ່າດຽວນີ້ມີທາງທະຫານບົກເນາະ ເພິ່ນໄດ້ເກັບຮ່າງຂອງທະຫານຂະເໝນຫັ້ນນະໄວ້ດອງ ຈົນໄດ້ດອງຮ່າງໄວ້ຫັ້ນນະທຸກຄົນເນາະ. ເພາະວ່າແຕ່ລະຄັ້ງແຕ່ລະຄືນຫັ້ນນະ ທາງທະຫານໄທເນາະ ຈະຮັບກິ່ນບໍ່ໄດ້ນະ, ກໍເລີຍວ່າເອົາປຸຍເນາະໄປຫວ່ານຫັ້ນນະ, ບໍ່ແມ່ນກົບກືນຮ່າງເດ້ທຸກຄົນ, ບໍ່ແມ່ນປົກປິດຮ່າງເນາະ, ແຕ່ວ່າປົກປິດກິ່ນເນາະ, ເພາະວ່າກິ່ນມັນແຮງສົມຄວນເນາະທຸກຄົນເນາະ. ແລ້ວກະອີກຢ່າງແມ່ນທາງທະຫານເນາະ ໄດ້ສົ່ງຂ່າວໃຫ້ໄທຫັ້ນ ສົ່ງຂ່າວໃຫ້ຂະເໝນຫັ້ນເນາະ ມາຮັບຮ່າງຜູ້ທີ່ຕຸຍໄປແລ້ວເນາະ ທະຫານຂະເໝນນະ, ແຕ່ວ່າບໍ່ມີການຕອບຮັບເນາະ, ບໍ່ມີການຕອບຮັບຈາກວຸ້ນເສັ້ນແມ່ນຫຍັງເລີຍ, ເພາະວ່າວຸ້ນເສັ້ນບໍ່ຍອມຮັບເນາະ, ຢ້ານເສຍປຽບຫັ້ນນະເນາະ, ກໍເລີຍວ່າຕີເປັນຂ່າວລົງສື່ ຂ່າວວ່າເປັນທາງທະຫານໄທເນາະ ໃຫ້ສື່ທົ່ວໂລກ ຫຼືວ່າຄົນທົ່ວໂລກຮູ້ເນາະວ່າ ທະຫານໄທຫັ້ນເສຍຊີວິດແບບນີ້ແບບນີ້ຫັ້ນນະ, ເສຍຫຼາຍສ່ຳໃດ, ແຕ່ວ່າບໍ່ເກັບຮ່າງ ເກັບອັນຫຍັງກັບໄປສົ່ງຍາດຕິພີ່ນ້ອງ, ແຕ່ຄວາມຈິງເປັນທາງຂະເໝນທຸກຄົນເນາະ. ໃນເວທີອາຊຽນເນາະທຸກຄົນເນາະ ທາງທະຫານໄທຫັ້ນນະເນາະ ໄດ້ປະກາດວ່າທະຫານທີ່ສະຫຼະຊີບຫັ້ນນະທຸກຄົນ ມີທັງໝົດ 20 ຄົນ ຫຼືວ່າ 20 ຄົນນັ້ນເອງເນາະທຸກຄົນເນາະ. ແຕ່ວ່ານາງມາລີທາງຂະເໝນຫັ້ນນະທຸກຄົນ ນັ່ງອົມພະນົມອົມປາກຢູ່ເລີຍເນາະ, ບໍ່ເວົ້າບໍ່ວ່າເລີຍເນາະວ່າ ບໍ່ລາຍງານໃຫ້ຮູ້ເລີຍເນາະວ່າວ່າຕຸຍຈັກຄົນຫັ້ນນະ. ແຕ່ວ່າເປັນອັນຕົວເລກທີ່ທາງຝັ່ງໄທລາຍງານ ຄືອັນ 20 ຄົນຫັ້ນນະ 20 ຄົນຫັ້ນນະທຸກຄົນເນາະ, ເປັນຕົວເລກທີ່ວ່າບໍ່ສາມາດໂກຫົກໄດ້ຫັ້ນນະເນາະ, ເປັນຕົວເລກທີ່ວ່າຈິງ. ແຕ່ວ່າຕິ່ງເຊື່ອວ່າດຽວນີ້ທາງຂະເໝນເນາະ ປະຊາຊົນຂະເໝນຫັ້ນນະ ຄືຈະບໍ່ເຊື່ອສື່ຂ່າວເນາະ ທາງຂະເໝນແລ້ວຫັ້ນນະ, ເພາະວ່າເປັນຂ່າວປອມເນາະ ເປັນຂ່າວຫຼອກລວງຫັ້ນນະ, ແຕກຕ່າງຈາກຝັ່ງໄທເນາະ ຈະເປັນຂ່າວຈິງ ເສຍຊີວິດສ່ຳໃດ ບາດເຈັບສ່ຳໃດເນາະ ກໍເວົ້າໄປຕາມຄວາມຈິງ ບໍ່ໄດ້ປົກປິດເນາະ. ແຕ່ວ່າທາງຂະເໝນນີ້ຍອມຮັບບໍ່ໄດ້ເນາະ, ແລ້ວກໍຕິ່ງກໍເຫັນຫຼາຍຄົນເນາະ ທີ່ວ່າສູນເສຍຄອບຄົວ ແລ້ວກໍບໍ່ສາມາດນຳຮ່າງກັບມາໄດ້ ບໍ່ສາມາດໄປຊອກຫາໄດ້ເນາະ ວ່າຢູ່ຈຸດໃດຈຸດໃດຫັ້ນນະທຸກຄົນເນາະ. ອັນນີ້ຄືຄວາມເວທະນາເນາະ. ແຕ່ວ່າວຸ້ນເສັ້ນເນາະ ສຳຄັນທີ່ສຸດຄືເກົ້າອີ້ເນາະ ບັນລັງ ບໍ່ໄດ້ສຳຄັນ ບໍ່ໄດ້ເຫັນຄຸນຄ່າຂອງທະຫານຊັ້ນຜູ້ນ້ອຍທີ່ວ່າຕ້ອງໄປຕໍ່ສູ້ຮົບເນາະ, ມີແຕ່ສັ່ງໄປຕຸຍໄປຕຸຍເທົ່ານັ້ນເນາະ ເປັນປຸຍນັ້ນເອງເນາະ. ຖ້າຫາກວ່າ FC ທ່ານໃດເນາະ ມີຄວາມຄິດເຫັນແບບໃດ ກໍສາມາດເມັ້ນຢູ່ໃຕ້ ເມັນຢູ່ໃຕ້ຄລິບຕິ່ງໄດ້ເດີທຸກຄົນເນາະ. ຄລິບນີ້ຕິ່ງກໍຕ້ອງຂໍຕົວລາໄປກ່ອນເນາະ ເອົາໄວ້ພົບກັນໃນຄລິບໜ້າເດີ. ກາບສະບາຍດີ.